ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ເບິ່ງພີ່ນ້ອງ ໂອນກໍປີ້ງໝູກິນເດີພີ່ນ້ອງເດີ. ໝູຊິເອົາໄປຈາມຂາຍແລ້ວພີ່ນ້ອງ. ໃຫ້ນ້ອງບອນເບິ່ງ ພີ່ນ້ອງເບິ່ງ. ອັນນີ້ກໍຄືສົ້ມຜັກພີ່ນ້ອງ ກິນກັບປີ້ງໝູ. ກໍຂົ້ວມື້ວານນີ້ແຫຼະພີ່ນ້ອງ ຄົນເອົາໃສ່ຕູ້ເຢັນມ້ຽນເດີພີ່ນ້ອງເດີ. ຂົ້ວໝູ ແລ້ວກໍເອົາມາຂົ້ວອຸ່ນກິນອີກພີ່ນ້ອງ. ມັນບໍ່ແມ່ນເຫື່ອນ ບໍ່ແມ່ນຂອງເຫຼືອເດີພີ່ນ້ອງເດີ. ໂອນຂົ້ວມື້ວານບັກຫຼາຍໆ ວ່າຊິເອົາອອກໄປກິນຢູ່ນອກ ບໍ່ໄດ້ອອກໄປຈັກເທື່ອພີ່ນ້ອງເອີຍ. ມັນກໍປີ້ງໝູ ມາ. ສະບາຍດີປ້າລຸງ. ລຸງນ້ຳກໍບັງໜ້າບັງຕາ. ເອົາຈານສອງຈານ. ເອົາຈານໃຫ້ດາວແດ່. ເອົາໄປ. ເຈົ້າຕ້ອງເອີ້ນລາວເອື້ອຍເດີລູກເດີ ເພາະວ່າລາວອາຍຸຫຼາຍກວ່າເຈົ້າ. ເອົາກະບອງມາແມ່ ບ່ວງຕົວນີ້ແຫຼະ. ມີແລ້ວ ມີແລ້ວ ບ່ວງນັ້ນ. ມານັ່ງລູກເອີຍ. ຈານເບິດແຕ່ຈານເດີ. ເອົາໄປໄວ້ຢູ່ພຸ້ນ ມັນບັງ. ຈົກເອົາ ຈົກໃສ່ຈານເດີ. ມີຫຍັງຈ້າ? ຈົກໃສ່ຈານ. ຈົກເລີຍ. ຈົກດາວ ຈົກໃສ່ຈານຫັ້ນ. ເອົາເດີ ມາກິນນຳກັນເດີປ້າລຸງ. ເອົ້າ ມັນບໍ່ເຖິງນະເດີ. ສະບາຍດີເດີພີ່ນ້ອງເດີ. ມາ ກິນເຂົ້າແລ້ວກໍຊິອອກໄປຂາຍເຄື່ອງແລ້ວພີ່ນ້ອງເອີຍ. ເພາະວ່າອອກໄປແຕ່ເຊົ້າ ມີຫຼາຍຢ່າງຂອງຂາຍເຮົາ. ມື້ນີ້ກໍມີປີ້ງໝູ ປີ້ງຕັບ ປີ້ງປີກໄກ່ ຕູດໄກ່ ແລ້ວກໍປີ້ງຫົວໃຈ ແລ້ວກໍລູກຊີ້ນເນາະ ເນາະ. ລູກຊີ້ນສຽບແລ້ວ. ແລ້ວແຫຼະ ສາວເຮັດແຕ່ກາງຄືນເລີຍ. ໝູກໍຊອຍໄວ້ແຕ່ກາງຄືນ ລ້າງແລ້ວ ເກືອບແລ້ວລະ ໝັກແລ້ວຮຽບຮ້ອຍລະ ມີແຕ່ອອກໄປສຽບຢູ່ນອກ ເຮັດຢູ່ນອກພຸ້ນລະພີ່ນ້ອງເອີຍ. ເອົາໃສ່ປາກມັນ. ມາແມ່ ເອົາໃຫ້ນ້ຳນີ້. ກິນເຂົ້າ ໃສ່ນ້ຳ ໃສ່ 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 ໃສ່. ຂົ້ວກະຫຼ່ຳອັນນີ້ນະ. ມັນຢາກ ຕົວນັ້ນ. ຊື້ມາຂາຍກໍໄດ້ໃຫ້ລູກໃຫ້ເຕົ້າກິນພີ່ນ້ອງເອີຍ. ຊື້ຊີ້ນໝູໝົດເລີຍ. 260,000 ປາຍ. 2 ໂລບໍ່? ແລ້ວ 3 ໂລ. 3 ໂລປາຍ. 3 ໂລປາຍ ຄຸ້ມເຫຼືອ. 3 ໂລປາຍ. ກິນເຂົ້າເດີ ກິນເຂົ້າເດີ. ກິນເຂົ້າ ກິນເຂົ້າ. ບໍ່ຢາກໃຫຍ່ບໍ່? ມີເຍອະໃຫຍ່ບໍ່? ມີເຍອະສູງບໍ່? ໂຕປີດບໍ່? ກິນແຕ່ເຂົ້າໂຕເອີຍ ມຶງຢ່າກິນຫຼິ້ນຫຼາຍ ອັນນີ້. ໄກ່ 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 ປາໄວ້ ປາໄວ້ ຍັງບໍ່ຮູ້ນະ ຍັງບໍ່ໄດ້ຈ້າງ. ເບິ່ງ ຊີ້ນຕົກ. ກິນກໍໄປ ໄປ ໄປ. ເອົາໝົດນະ. ກິນ. ນ້ອງດາວນີ້ ເພິ່ນມາເຮັດວຽກ ເພິ່ນຊ່ອຍໝົດທຸກຄົນເດີພີ່ນ້ອງເດີ. ເອື້ອຍມົນບໍ່ ຄືຫຼັກໆກໍລາວມາເຮັດວຽກໃຫ້ເອື້ອຍມົນ ເບິ່ງນ້ອງເບິ່ງຫຍັງ ແລ້ວກໍຊ່ອຍວຽກລາວຫັ້ນແຫຼະ. ແຕ່ລາວກໍບໍ່ໄດ້ທໍ່ແຕ່ເອື້ອຍມົນເນາະພີ່ນ້ອງ ລາວກໍຊິຊ່ອຍໝົດທຸກຄົນ ສາວນ້ອຍ ແລ້ວກໍໂຕເອງ ນ້ອງດາວນີ້. ຖາມວ່າອ້ນນັ້ນ ຊິຈ້າງນ້ອງບໍ່ ຊິໃຫ້ນ້ອງບໍ່ ອ້ນບໍ່ໄດ້ຈ້າງເດີພີ່ນ້ອງເດີ. ແລ້ວແຕ່ບາງມື້ພີ່ນ້ອງ ມື້ທີ່ອ້ນໄດ້ຂາຍ ອ້ນກໍໃຫ້ເງິນນ້ອງ. ຄືຄັນຊິຈ້າງ ກໍຈັກຊິຈ້າງໃຫ້ແບບໃດຫັ້ນນະ ເພາະວ່າເຄື່ອງຂາຍເຮົາໜຶ່ງມາມັນກະບໍ່ໄດ້ຫຼາຍ ເຮົາຢາກເຮັດເອງວ່າຊີ້ນະ. ຄືມື້ວານນີ້ອ້ນຂາຍເຄື່ອງກໍໄດ້ 100 ກວ່າບາດ ບາງມື້ກໍ 200 ກວ່າບາດ. ຄືໃນຈຳນວນທີ່ 200 ກວ່າບາດນະ ມັນບໍ່ແມ່ນກຳໄລ ໃນກຳໄລກໍຢູ່ຫັ້ນ ທຶນກໍຢູ່ໃນຫັ້ນນະນະ. ເງິນນັ້ນ ຄືສົມມຸດວ່າເຮົາລົງທຶນໄປ 500 600 ບາດຕໍ່ມື້ເນາະ ແຕ່ເຮົາຂາຍໄດ້ 100 ກວ່າບາດ 200 ກວ່າບາດແບບຊີ້ນະ. ຄັນມື້ໃດທີ່ແບບມີ FC ທີ່ວ່າເພິ່ນອຸດໜູນເຮົາບໍ່ ແບບເຮົາໄດ້ຂາຍກັບຄົນທີ່ຜ່ານສັນຈອນໄປສັນຈອນມານະ ຜ່ານໄປຜ່ານມາບໍ່ຊີ້ ອ້ນກໍຊິໃຫ້ນ້ອງ ພີ່ນ້ອງເອີຍ ໃຫ້ນ້ອງ. ແຕ່ວ່າມື້ກ່ອນອ້ນກໍໃຫ້ ມື້ຄືນອ້ນກໍໃຫ້ ໃຫ້ແບບເຮົາມັນບໍ່ໄດ້ຂາຍຫຼາຍນະ ແຕ່ວ່ານ້ອງເພິ່ນກໍຢາກມາຊ່ອຍເຮົາ ຢາກເຮັດຊ່ອຍເຮົາຊີ້ນະ. ແລ້ວເຮົາກໍ ເພິ່ນຢາກເຮັດຊ່ອຍ ເພິ່ນຖາມເຮັດຫຍັງບໍ່ ນູ່ນນີ້ນັ້ນ ແລ້ວເຮົາກໍເລີຍແບບ ແບບເຮົາບໍ່ໄດ້ຂາຍ ແຕ່ຢ່າງໜ້ອຍເຮົາກໍຍັງມີ ເຮົາ ນ້ຳໃຈເຮົານະໃຫ້ນ້ອງເດີພີ່ນ້ອງເດີ ໃຫ້ນ້ອງຕະຫຼອດພີ່ນ້ອງ. ບາງມື້ທີ່ມັນບໍ່ໄດ້ຂາຍເລີຍ ຂ້ອຍກໍບໍ່ໄດ້ໃຫ້ລາວພີ່ນ້ອງ. ມີແຕ່ວ່າໄດ້ຢາກໄດ້ກິນນຳນີ້ແຫຼະພີ່ນ້ອງເອີຍ ຂອງຄ້າຂອງຂາຍເຮົາກໍເອົາມາສູ່ນ້ອງກິນ. ບ້ານເຮົາກໍໄດ້ກິນ ໄດ້ກິນ ໄດ້ກິນເຂົ້າກິນນ້ຳ ເພາະວ່າພໍ່ແມ່ນ້ອງແຍກທາງກັນ ລາວຢູ່ກັບຕາກັບຍາຍເນາະ ພີ່ນ້ອງເນາະ ຢູ່ກັບພໍ່ເຖົ້າແມ່ເຖົ້າ ມາຮັບຈ້າງ ໃຫ້ກໍເອົາ ບໍ່ໃຫ້ແລ້ວກໍ ເອົາຈອກຫຼາຍອັນຢູ່ເດ້ສະລູກ. ພຸ້ນ ລ້າງກວາກໄວ້ຢູ່ຕຽງຜູ້ບອນໄປຫາເອົາ ໄມ້ໄດ້ດຽວນີ້ ຫຼິ້ນນຳ ນັ້ນແຫຼະ. ໄຂ່ຕົກຍົນມາ ຄືມີ FC ເພິ່ນອຸດໜູນເຮົາມາ ເພິ່ນກໍຈັດໃຫ້ເພິ່ນ ເພິ່ນສູ່ຕາສູ່ຍາຍເພິ່ນກິນເນາະ ພີ່ນ້ອງເນາະ. ຂອງດາວກໍໄດ້ຢາກໄດ້ກິນນັ້ນແຫຼະພີ່ນ້ອງ. ມື້ຍັງບໍ່ຂາຍ ມື້ອື່ນໄປເຮັດ. ມື້ນີ້ເປັນມື້ສຸດທ້າຍແລ້ວເດ້ນີ້ ເພາະມື້ອື່ນນີ້ເຂົ້າໂຮງຮຽນ ນ້ອງບອນກໍເຂົ້າໂຮງຮຽນ. 10 ນາທີນະ. ໄດ້ບໍ່? ບັກແບງເຂົ້າໂຮງຮຽນບໍ່ ຫຼືວ່າບໍ່? ໄປແລ້ວເດີພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ.